ກອງທັບອາກາດລາວຝຶກຊ້ອມໜັກເພື່ອຈັດສະແດງໂຊໃນວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້. ທັກທາຍສະບາຍດີ FC ແຟນຄລັບ ພີ່ນ້ອງຊາວລາວທົ່ວປະເທດ ແລະກະທົ່ວໂລກທີ່ເຂົ້າມາຮັບຊົມຮັບຟັງ. ຄລິບນີ້ພວກເຮົາຈະໄປຕິດຕາມການຝຶກຊ້ອມສວນສະໜາມຂອງກ້ອນກຳລັງຕ່າງໆ, ເຊິ່ງຫຼາຍໆຄລິບ ຫຼາຍໆຄັ້ງທີ່ພວກເຮົາກະຕິດຕາມ ແລະກະເອົາມາດຳເນີນລາຍການໃຫ້ FC ແຟນຄລັບ ພີ່ນ້ອງຊາວລາວ ແລະກະຊາວໄທ ໄດ້ຮັບຮູ້ການເຄື່ອນໄຫວຂອງກອງທັບປະຊາຊົນລາວຂອງພວກເຮົາມາຕະຫຼອດ. ແຕ່ຄລິບນີ້ຈະແຫວກແນວໄປແດ່ ທ່ານຜູ້ຊົມ FC ແຟນຄລັບ, ບັນດາກ້ອນກຳລັງຂອງກອງທັບປະຊາຊົນລາວຂອງພວກເຮົາ, ບໍ່ວ່າຈະເປັນກອງທັບເຮືອ, ກອງທັບບົກ, ກອງທັບອາກາດ, ລ້ວນແລ້ວແຕ່ສຸມພະລະກຳລັງໃສ່ໃນການຝຶກຊ້ອມຫັດແອບສວນສະໜາມ ເພື່ອຈະສະແດງໃນງານວັນຊາດທີ 2 ທັນວາ ຄົບຮອບ 50 ປີ. ໜຶ່ງໃນນັ້ນທີ່ຫຼາຍຄົນກະຍັງບໍ່ເຄີຍຮູ້ວ່າກອງທັບອາກາດຂອງພວກເຮົາ ກ່ອນທີ່ຈະໄປຈັດບິນສະແດງໂຊຢູ່ທາງເທິງອາກາດ, ບໍ່ວ່າຈະຈັດສະແດງໂຊທຸງຊາດລາວ, ທຸງພັກ ແລະກະທຸງ 50 ປີ, ມັນມີເບື້ອງລຶກເບື້ອງຫຼັງຄືແນວໃດ? ຄລິບນີ້ຈະເຜີຍແຜ່ເບື້ອງຫຼັງການຝຶກຊ້ອມ ກວ່າຈະອອກມາດີ ມັນບໍ່ໄດ້ງ່າຍດັ່ງທີ່ທຸກຄົນຄິດເອົາໄວ້. ຊ້ອມ ຄົ້ນຄ້ຽວ. ບໍ່ແມ່ນວ່າຢູ່ບໍ່ຢູ່ແລ້ວຈະບິນເວີນຂຶ້ນເລີຍ ແລ້ວກະເຫັນປ້າຍຄຳຂວັນນັ້ນຄຳຂວັນນີ້ ທຸງຊາດທຸງພັກປິວງ່ອນຢູ່ເທິງອາກາດ ມັນບໍ່ແມ່ນໃດ. ກວ່າຈະບິນຂຶ້ນໄດ້ກໍຄືລອງຜິດລອງຖືກ ເບິ່ງຈັງຫວະລົມ ເບິ່ງຈັງຫວະອາກາດ ມີຜູ້ຄວບຄຸມຢູ່ທາງໜ້າດິນ ມີຜູ້ກຳກັບຂັບຍົນ ແລ້ວກໍມີຜູ້ກຳກັບບັນດາທຸງອີກສາມຄົນຢູ່ໃນເຄື່ອງບິນຫັ້ນອີກຕື່ມ. ມັນບໍ່ແມ່ນຂອງງ່າຍໆ ທ່ານຜູ້ຊົມ FC ແຟນຄລັບ ແລະ ຂ້ອຍເຊື່ອວ່າເປັນຄັ້ງແລກທີ່ຖືກເປີດເຜີຍຂັ້ນຕອນການຝຶກຊ້ອມບິນສະແດງໂຊໃນງານວັນຊາດ. ສະໄໝກ່ອນນີ້ພວກເຮົາກໍຈະເຫັນແຕ່ ຮອດງານວັນຊາດມາແລ້ວກໍຈະເຫັນແຕ່ເຂົາບິນບ່ອນໂຊຢູ່ ອອກທາງທີວີໂທລະທັດ ບາງຄົນກໍໄປເບິ່ງຢູ່ທາງສະໜາມຫຼວງ. ແຕ່ປີນີ້ກ່ອນທີ່ຈະຮອດ ມີຄລິບການຝຶກຊ້ອມເລັດລອດອອກມາ ເຊິ່ງມັນເປັນພາບບັນຍາກາດທີ່ປະຊາຊົນຕື່ນຕາຕື່ນໃຈ ແລະ ກໍບໍ່ເຄີຍເຫັນຢູ່ໃສມາກ່ອນນັ້ນເອງ ທ່ານຜູ້ຊົມ FC ແຟນຄລັບ. ນີ້ຄືການເຄື່ອນໄຫວຄັ້ງແລກທີ່ຖືກເປີດເຜີຍອອກມາຂອງກອງທັບອາກາດຂອງປະຊາຊົນລາວຂອງພວກເຮົານັ້ນເອງ. ບໍ່ວ່າຈະເປັນເຮລິຄອບເຕີເນາະ ໂຊຜາດໂຜນ ໂຊທຸງຊາດທຸງພັກ ແລ້ວກໍຈະເຫັນວ່າເຄື່ອງບິນຮົບ ເຄື່ອງບິນຝຶກຂັ້ນສູງ ບໍ່ວ່າຈະເປັນ ຢະ 130 ແລ້ວກໍຈະເປັນ ໜ້າຈະເປັນ JL8 JL9 ຈາກປະເທດຈີນ ກໍເຫັນເຂົາເຈົ້າຝຶກຂຶ້ນບິນໂຊຜາດໂຜນເຊັ່ນດຽວກັນ. ມື້ນັ້ນຄົງຈະໄດ້ເຫັນເຕັມອັດຕາແນ່ນອນ. ສຳລັບຄລິບນີ້ຂໍຝາກຝັງໃຫ້ພີ່ນ້ອງຊາວລາວເອົາໄວ້ພຽງແຕ່ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.